ແຕ່ວ່າຖ້າເບິ່ງບາດທ້າຍສອງຄົນເດີ. ພ້ອມແລ້ວບໍ່? ເຫຼືອຂະຫຍັບລົງມາໃຫ້ໄດ້ອ້າຍ. ນາມສະກຸນຂອງເພິ່ນບາດນີ້ ເປັນເພື່ອນເຟສບຸກກັນນີ້. ຊ່ວງເຮືອປະເພນີສີໄຄປະຈຳປີ 2025 ໃນຄັ້ງນີ້ ຂໍຕ້ອນຮັບທ່ານ ພົງສະຫວັນ ສິລິພັນ, ທ່ານ ບຸນມີ ໄຊຍະວົງ, ທ່ານ ແສງ ສຸຊີລະ, ປະທານອົງການປົກຄອງເມືອງສີໂຄດຕະບອງ ຂໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານ ສົມຊາຍ ແສງ ຂໍຊົມເຊີຍ. ພ້ອມນີ້ ວາລະຕໍ່ໄປນີ້ ຂໍຮຽນເຊີນທ່ານ ຈິນຕະນາ ຂຸນ ແມ່ນມີເຮືອເຂົ້າຮ່ວມແຂ່ງຂັນທັງໝົດຫົກລຳເນາະ, ກໍໄດ້ຈັດແບ່ງເປັນສອງສາຍ. ສາຍທຳອິດລະມີ ໜຶ່ງ ຮ້ານອາຫານຕັ້ງຫຼັກ, ສອງ ເຮືອພອນເພັດທິດາ ຕຸ້ຍສັກຢາງົວ, ສາມ ຈຳປາເຮືອຊ່ວງສອງ, ສາຍບີ ມີຈຳປາເຮືອຊ່ວງໜຶ່ງ, ມີເຮືອເຈ້ນ້ອຍອາຫານຕາມສັ່ງ ອ່າງປາບຶກນຳໂຊກ, ສາມ ແມ່ນແອດດີ້ນາວາ ສີສະຫວັດນຳໄຊເນາະ. ກໍເຮົາມີເຮືອຫົກລຳເຂົ້າຮ່ວມ ແບ່ງເປັນສອງສາຍຄືດັ່ງນັ້ນ. ລາງວັນທີສອງ ຂັນລາງວັນໜຶ່ງໜ່ວຍ ພ້ອມດ້ວຍເງິນສົດ 7 ລ້ານກີບ. ລາງວັນທີ ເຮືອ ບັນດາສີພາຍກໍໄດ້ກະກຽມໄດ້ພ້ອມຈິດພ້ອມໃຈກັນມາ. ພໍດີລົງໄປຈັດເຮືອໃຫ້ເຂົາ. ກິນພາບພາບໄຟຊຸກຍູ້ເປັນເງິນຈຳນວນ ລັດວິສາຫະກິດນ້ຳປະປາ. ຍັງໄງກໍຈະຂຶ້ນໜ້າໜຶ່ງຢູ່ ແລ້ວຖ່າຍວິດີໂອ. ພວກເຈົ້າກໍມີຄວາມພາກພູມໃຈ ແລະ ການຈັດງານເຮືອຊ່ວງ. ສະນັ້ນ ໃນການຈັດງານຄັ້ງນີ້ນີ້ ກໍຖືວ່າເປັນການເສີມຂະຫຍາຍມູນເຊື້ອເນາະ ວັດທະນະທຳຮີດຄອງຄີຮັກແພງເນາະ ລະຫວ່າງການຈັດຕັ້ງທຸກພາກສ່ວນເນາະ ຜູ້ປະກອບການ. ສອງລອງໃນຮີດທີໜຶ່ງເລີຍເຈົ້າ. ຮຽນເຊີນເນາະ ຮຽນເຊີນ. ໃຫ້ຊະນະຈະເກັບຄວາມໄດ້ປຽບ ເກັບດ້ວຍຄວາມມ່ວນຊື່ນພີ່ນ້ອງ. ແມ່ນແລ້ວເຈົ້າ. ຊົມເຊີຍທັງການນຳຂັ້ນເມືອງ ການນຳ. ມາແລ້ວ ຄູ່ເປີດສະໜາມ ຄູ່ເປີດສະໜາມໃນປາງບຸນຊ່ວງເຮືອບ້ານສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນການພົບກັນລະຫວ່າງຮ້ານອາຫານຕັ້ງຫຼັກ 1818 ຢູ່ຟາກເປີດຟັງ ມາໂຄຈອນພົບກັບ ພອນເພັດທິດາ ຕຸ້ຍສັກຢາງົວ ຈາກພີ່ນ້ອງບ້ານໜອງແປນ ໜອງແປນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຢູ່ຟາກເມືອງວັງ ວ່າໃຜຈະເປັນໃຜພີ່ນ້ອງເອີຍ. ມາແລ້ວເດີ ແມ່ເຖົ້າເອີຍ ລູກເຂີຍບໍ່ທັນມາ ແຕ່ທີ່ມາເປັນເຮືອຊ່ວງສະໜາມ ຮ້ານອາຫານຕັ້ງຫຼັກ ຈາກແຂວງໄຊຍະບູລີ. 50 ນັດສຸດທ້າຍ ຈະເຂົ້າເສັ້ນໄຊ ເຮືອສັດຕະວະແພດ ຂອງບັນດາຮ້ານອາຫານ ຕອນນີ້ມັນບຽດສຽດສີ ຄູ່ນີ້ສູສີກັນມາ ເບິ່ງບໍ່ອອກບອກບໍ່ໄດ້ຕອນນີ້ ອີກ 50 ນັດສຸດທ້າຍ ຈະເຂົ້າເສັ້ນໄຊ ໃນນາມຂອງເພັດພັນທິດາ ທີ່ຫາງຢ່າງນີ້ ຕັ້ງຫຼັກຈະແຊງ ຕັ້ງຫຼັກບໍ່ໄຫວແລ້ວ ປ່ອຍໃຫ້ເຮືອພອນເພັດທິດາ ຕຸ້ຍສັກຢາງົວໄຫຼເຂົ້າເສັ້ນໄຊ. ຮຽບຮ້ອຍ ໂຮງຮຽນສັດຕະວະແພດເຈົ້າ. ເຈົ້າ ໂອ້ ຖືວ່າໄດ້ແຈກເຂັມທຳອິດ. ຮ້ານອາຫານຕັ້ງຫຼັກ. ມາອີກແລ້ວ ເປັນຄູ່ທີສອງຕາມລຳດັບການແຂ່ງຂັນ ເປັນການພົບກັນລະຫວ່າງ ຈຳປາເຮືອຊ່ວງໜຶ່ງ ຈາກບ້ານໜອງປາໃນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຢູ່ລ່ອງນ້ຳຟັງ ຈຶ່ງມາພົບກັບໃຜບໍ່ພົບ ມາພົບກັບເຈ້ນ້ອຍອາຫານຕາມສັ່ງ ອ່າງປາບຶກຂອງພີ່ນ້ອງບ້ານອ່າງໃຫຍ່ ບ້ານອ່າງໃຫຍ່ ເມືອງສີໂຄດເຊັ່ນດຽວກັນ. ຕອນນີ້ຫົວເຮືອຄູ່ຂີ້ສູສີກັນມາແລ້ວພີ່ນ້ອງເອີຍ. ມາແລ້ວພີ່ນ້ອງເອີຍ ສູສີກັນມາຄູ່ນີ້ ຈຳປາເຮືອຊ່ວງຄົນເດີມມາພົບກັບເຈ້ນ້ອຍ ຮ້ານອາຫານຕາມສັ່ງອ່າງປາບຶກ. ມື້ນີ້ຊິເປັນປາບຶກ ຫຼືວ່າເປັນປາຂະແຍງ ດຽວກໍໄດ້ຮູ້ກັນພໍ່ແມ່ພີ່ນ້ອງເອີຍ. ຕ້ອງມາຖາມໃຈ ຈຳປາເຮືອຊ່ວງໜຶ່ງ ເບິ່ງວ່າເພິ່ນຈະຍອມໃຫ້ໄປຫຼືບໍ່. ລ່ອງນ້ຳຟັງຕອນນີ້ ຕີໃຫ້ເສັ້ນນີ້ ນັບທັນຫຼືບໍ່ທັນ. ບອກວ່າມື້ວັນພຸດນີ້ພາຍເຮືອລຳດຽວ ແຕ່ວ່າມື້ນີ້ຕ້ອງມາພາຍແຂ່ງກັນ. ຕອນນີ້ນະ ພວກຈຳປາເຮືອຊ່ວງທີ່ຂຶ້ນມາ ຈຳປາເຮືອຊ່ວງທີ່ຂຶ້ນມາ ອ່າງປາບຶກເຈ້ນ້ອຍ ເຈ້ນ້ອຍຍັງໜີ ຍັງໜີ ປະມານ 50 ນັດສຸດທ້າຍ ໃຜຈະເຂົ້າເສັ້ນໄຊກ່ອນກັນ. ເອົາແລ້ວ ໃຜຈະເຂົ້າກ່ອນກັນ ຈະເບິ່ງດີໆ. ຕອນນີ້ເຈ້ນ້ອຍໜີ ເຈ້ນ້ອຍໜີ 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 ຈຳປາຈີ້ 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 ແຕ່ວ່າຈີ້ບໍ່ທັນແລ້ວ ກໍຄ່ອຍປ່ອຍເຮືອໄຫຼເຂົ້າເສັ້ນໄຊ. ຮຽບຮ້ອຍ ໂຮງຮຽນເຈ້ນ້ອຍ ຮ້ານອາຫານຕາມສັ່ງ ເກັບສາມຄະແນນໄປກ່ອນ. ໂອ້ ຂະໜາດນັ້ນກໍດີວະ. ພັກຜ່ອນກ່ອນ ດຽວໄປເບິ່ງຊ່ວງກັນກ່ອນ ແລ້ວຄ່ອຍມາບົນ ຮີດສຸດທ້າຍເຈົ້າ. ຄູ່ອັນດັບ 3 ທີ່ປາງບຸນຊ່ວງເຮືອປະເພນີປະຈຳປີ 2025 ທີ່ທ່ານ້ຳບ້ານສີໄຄ ເມືອງສີໂຄດຕະບອງ ເປັນຂອງເຈົ້າລະຫວ່າງເຮືອຊ່ວງອ່າງປາບຶກນຳໂຊກ ຮ້ານອາຫານເຈ້ນ້ອຍ ເຈົ້າຈາກບ້ານອ່າງສຳມະນາ. ສ່ວນອີກລຳໜຶ່ງໃນນາມຂອງເຮືອຊ່ວງຈຳປາ ເຮືອຊ່ວງໜຶ່ງຈາກບ້ານໜອງປາໃນ ເມືອງສີໂຄດຕະບອງເຊັ່ນດຽວກັນ. ອັນດັບທີ 3 ຄວ້າເງິນສົດ 5 ລ້ານກີບ ແລະ ຂັນໜຶ່ງໜ່ວຍ. ສ່ວນອັນດັບ 4 ຈະໄດ້ເງິນ 3 ລ້ານກີບພຽງເທົ່ານັ້ນເຈົ້າ, ແຕ່ບໍ່ມີຂັນເຈົ້າ. ອອກມາແລ້ວທ່ານຜູ້ຊົມ ທ່ານຜູ້ເຊຍ ຢູ່ທີ່ເທິງຕາຝັ່ງ ເປັນການຄູ່ຊິງອັນດັບທີ 3 ເປັນການພົບກັນລະຫວ່າງຈຳປາເຮືອຊ່ວງ ຈຳປາເຮືອຊ່ວງໜຶ່ງຂອງພີ່ນ້ອງບ້ານໜອງປາໃນ ຢູ່ລ່ອງນ້ຳຝັ່ງ ມາພົບກັບໃຜບໍ່ພົບ ມາພົບກັບເຈ້ນ້ອຍ ຮ້ານອາຫານຕາມສັ່ງ ຮ້ານອາຫານຕາມສັ່ງອ່າງປາບຶກຂອງພີ່ນ້ອງບ້ານອ່າງໃຫຍ່ ວ່າຈະເປັນຈັ່ງໃດ ພີ່ນ້ອງມາຕິດຕາມນຳກັນ. ຫົວເຮືອຄູ່ຂີ້ສູສີກັນອອກມາ ໃຜຈະຄວ້າ 5 ລ້ານ ໃຜຈະຄວ້າ 3 ລ້ານ ພີ່ນ້ອງເອີຍ. ເຄາະແລ້ວ ຕອນນີ້ຈຳປາເຮືອຊ່ວງໜຶ່ງ ລ່ອງນ້ຳຝັ່ງ ຕອນນີ້ເລີ່ມເຄາະ ໃນຫົວເລີ່ມງໍ ໃນທ້າຍເລີ່ມງາ ຕອນນີ້ ແຕ່ວ່າຈຳປາເຮືອຊ່ວງໜຶ່ງ ເລີ່ມຕົກທີ່ນັ່ງລຳບາກ ໄປໄມ້ພາຍ ຈຳປາເຮືອຊ່ວງເສຍທ້າຍເຈົ້າ ເອົາທ້າຍບໍ່ຢູ່ເຈົ້າ ເສຍທ້າຍ ເມື່ອກີ້ນີ້ຕີທ້າຍສະບັດເລີຍ ເມື່ອກີ້ນີ້ພະຍາຍາມແນບຫຼໍແລ້ວເຈົ້າ ແຕ່ໃນທ້າຍຄອນໂທນທ້າຍບໍ່ຢູ່ອີ່ຫຼີ. ຈຳເປັນແລ້ວເຈົ້າ ປ່ອຍໃຫ້ອ່າງປາບຶກແບບນີ້ພາຍມາລອຍໜ້າລອຍຕາເຈົ້າ. ມື້ແລງນີ້ນາຍທ້າຍຄືຊິນອນບໍ່ຫຼັບພຸ້ນແຫຼະເຈົ້າ ເພາະວ່າເຮືອຍັງບໍ່ຂາດກັນ ແຕ່ນາຍທ້າຍຄັດທ້າຍບໍ່ໄຫວອີ່ຫຼີ ຄັດທ້າຍບໍ່ຢູ່ອີ່ຫຼີເຈົ້າ. ປ່ອຍໃຫ້ເຮືອຊ່ວງອ່າງປາບຶກນຳໂຊກ ຮ້ານອາຫານເຈ້ນ້ອຍ ຄວ້າອັນດັບທີ 3 ໄປ ຄວ້າເງິນ 5 ລ້ານກີບ ແລະ ຂັນໜຶ່ງໜ່ວຍ. ສ່ວນຈຳປາເຮືອຊ່ວງເສຍທ້າຍຕົກ ເອົາບາດດຽວວ່າຊັ້ນ. ທີ່ໄດ້ຫາກໍສິ້ນສຸດລົງໄປແລ້ວ ພວກເຮົາກໍໄດ້ເຮືອທີ່ໄດ້ລາງວັນຊະນະເລີດ ແລະ ຮອງຊະນະເລີດດັ່ງນີ້. ລາງວັນອັນດັບ 1 ໄດ້ແກ່ທີມເຮືອຈຳປາເຮືອຊ່ວງ 2, ອັນດັບ 2 ໄດ້ແກ່ທີມເຮືອພອນເພັດທິດາ ຕຸ້ຍສັກຢາງົວ, ອັນດັບທີ 3 ແມ່ນເຮືອເຈ້ນ້ອຍອາຫານຕາມສັ່ງ ບ້ານອ່າງປາບຶກນຳໂຊກ ແລະ ອັນດັບທີ 4 ແມ່ນເຮືອຈຳປາເຮືອຊ່ວງ 1 ເນາະ. ສະນັ້ນ ຕໍ່ໄປຂໍເຊີນຕາງໜ້າເຮືອຊ່ວງຮັບລາງວັນຊະນະເລີດອັນດັບ 1 ເນາະ. ຂໍຮຽນເຊີນຂຶ້ນຮັບລາງວັນເທິງໜ້າເວທີຂອງພວກເຮົາ. ໄອ້ອິນປອງແນມກ້ອງ. 7 ລ້ານກີບເຈົ້າ. ແລ້ວເບິ່ງກ້ອງເດີ. ອໍ ຊິລຶກແທ້ວະ ສີພາຍນີ້ ບໍ່ໄດ້ພາຍ ບໍ່ໄດ້ ເອົາ ຫົວຍຸງ ໃສ່ອັນດີແລ້ວ ເມື່ອກີ້ຫົວຍຸງເລີຍ. ເບິ່ງກ້ອງ ພ້ອມດ້ວຍເງິນລາງວັນມູນຄ່າ 5 ລ້ານກີບ ຂໍຕົບມືຊົມເຊີຍເຈົ້າ. ຄືວ່າເຫັນຫຼໍ່ເດ້ວະ. ໃຫ້ໄປຖ່າຍຮູບ ບໍ່ໄດ້ໃຫ້ໄປລົມກັນເດ້. ຮ້ານອາຫານຕັ້ງຫຼັກເນາະ ຮ້ານອາຫານຕັ້ງຫຼັກ ຂຶ້ນຮັບລາງວັນ. ຮຽບຮ້ອຍ ເບິ່ງອັນນີ້ນະ.